ພໍດີມາຫຼິ້ນຢູ່ລຸ່ມບ້ານ. ປາດຕິໂທ ງົບລູກສາວໃຫ້ບາດນີ້. ພິລຶກເນາະ ຄັກແລ້ວບາດນີ້. ທີ່ຈິງກໍພໍເຮັດແຫຼະ ເຮັດແລ້ວເດ້. ເອົາເງິນໃຫ້ແລ້ວບໍ່ແລ້ວຈັກເທື່ອວະ. ອ່ະ ແລ້ວແຫຼະບັດນີ້ນະ. ນີ້ ເບິ່ງໂຕນີ້ນີ້ກໍມ້າງຮຽບຮ້ອຍລະ ຊິໄດ້ເຮັດໃໝ່ແລ້ວບັດນີ້ ຊິບໍ່ໄດ້ກົ້ມລະ. ເອົາໂຕະກໍມາ ໄປກັບ. ເອົາ ແມ່ຕູ້ຊິໄປເກືອເປັດເກືອໄກ່ບໍ່? ສະບາຍດີຕອນສວຍ ຫາກໍຕື່ນນອນເນາະ. ມື້ນີ້ບໍ່ໄດ້ໄປຖ່າຍຄລິບໃສເລີຍ ອໍໂຕ້ນອນບໍ່ຕື່ນຈັກເທື່ອ. ໄປເລາະແລ້ວອໍໂຕ້ ພຸ້ນ ຫັນມາເບິ່ງດູແມ່ຈັນ ເບິ່ງໜ້າມັນດູ. ໂອ້ ຕາກແດດ ໄປເລາະລະ. ອາໂທ້ ດີໃຈແທ້ ດີໃຈວ່າອັນທີ່ໄປເລາະນີ້ກໍໄດ້. ເອົ້າ ສາວຄູນໂທມາ ໄດ້ລະ ໄປ. ພໍໄດ້ຂາຍຢູ່ຫວາ? ວັນນີ້ຫາກໍໄດ້ຂາຍສອງຕຸກ. ເຂົາຂາຍເປັນຕຸກ. ເອົາ ບໍ່ໄດ້ເຮັດເປັນຈອກຫວາ? ເຮັດ. ເອີ ໃຫ້ເຮົາເປັນຈອກເອົາ. ເປັນຈອກກໍຈອກ 15,000. ເຂົາຍັງບໍ່ທັນຮູ້ເດ້. ແມ່ນ. ແຕ່ອອກມາອັນນີ້ ເຂົາເຫັນຂີ້ອັນນີ້ ເຂົາກໍເຫັນແລ້ວແຫຼະ. ຕັດຕົ້ນອັນນີ້ຖິ້ມໄໝ? ຕັດຖິ້ມບໍ່? ຮະ? ຕັດຖິ້ມຫວາ? ເອີ ມັນບໍ່ເຫັນນະ. ແມ່ນຫວາ? ມັນພໍດີບັງເຈົ້ານະ. ແຕ່ທາງນັ້ນມາເຫັນດີຢູ່. ພໍດີອາກາດຮ້ອນໆ ຕອນນີ້ພໍດີກິນ ພໍດີຄັກ. ອັນນີ້ເຂົາເຈົ້າສັ່ງຫວາ? ເອີ ເຂົາເຈົ້າສັ່ງແລ້ວ ແລ້ວກໍປັ່ນໄວ້ເລີຍ. ເອີ ລູກກໍກິນໄດ້ເດ້. ຈະຊື້ອັນນີ້ດົນລະ. ອັນນີ້ຫວາ? ແມ່ນ. 2 ລ້ານ. ຊື້ດົນລະ. ດົນແລ້ວກໍ ດຽວນີ້ຄືຊິຈັກວ່າເທົ່າໃດລະບໍ່ດຽວນີ້? ບໍ່ໄດ້ແລ້ວດຽວນີ້. ເນາະ. ພຸ້ນນະ ບັກຫຼາຍໆ ບັກຄັກໆ. ເອົ້າ ໄດ້ກິນນ້ຳອ້ອຍສະໃຈກ່ອນໜ້ອຍໜຶ່ງ. ມາຫຼິ້ນຢູ່ລຸ່ມບ້ານ. ປາດຕິໂທ ງົບລູກສາວໃຫ້ບາດນີ້. ພິລຶກເນາະ ຄັກແລ້ວບາດນີ້. ເພິ່ນຢາກໃຫ້ເຮັດໂຕນີ້ແຕ່ດົນແລ້ວເດ້. ເຮັດກະ ແຕ່ວ່າບ່ອນແຈຫັ້ນບໍ່ໄດ້ຈົ່ງຫວາ? ຕອນນັ້ນຫວາ ເຮັດຫ້າວເຕັມໝົດເລີຍ. ຫວາ ຄິດວ່າຊິຈົ່ງຊະເນາະ ເຫັນຕົ້ນຕານກັບສາວຄູນມັກໄປຮາກຢູ່ຫັ້ນ. ໂພດພໍປີນໄປຮາກພຸ້ນນະ. ເອີ ໂຕນີ້ໝ່ອງນີ້ເຮົາໂຕະຫີນມາໃສ່ຊິງາມບໍ່? ຮະ? ໂຕະຫີນຫຼືເອົາໂຕະໄມ້? ເອີ ກໍພໍດີແຫຼະ. ໂຕະຫີນຊິງາມ. ແຕ່ວ່າຕອນແລງ ໂອ້ ແດດລົງນີ້ ຄືບໍ່ປູກຕົ້ນໄມ້ໃສ່ຈັກຕົ້ນຊະ? ປູກໃສ່ແລ້ວເດ້ ໃກ້ລົດ ລົດຢຽບໄປຢຽບມາ. ເຈົ້າກໍປູກຢູ່ແຈນັ້ນພຸ້ນຕົວະ ແຈທາງໜ້າພຸ້ນ ປູກຢູ່ແຈທາງໜ້າພຸ້ນ ພໍບໍ່ໃຫ້ມັນລົດອັນນັ້ນ. ທີ່ຈິງປູກຕົ້ນໄມ້ໄວ້ຈັກຕົ້ນກໍດີແຫຼະ ມັນຮົ່ມໜ້າບ້ານ. ຮົ່ມ ມັນລະແດດສ່ອງມາຢູ່ເນາະ. ແນວທາງໜ້າບໍ່ມີແນວບັງເລີຍເດ້. ມັນໄປຂຸດເອົາຕົ້ນຫຍັງມາປູກ? ຕົ້ນຮົ່ມໆນີ້ລະແມ່ນອັນນ່າ ຕົ້ນເປັນພຸ່ມນີ້ລະແມ່ນເຢັນດີລະແມ່ນ ຄັນຊິທຽບນີ້ຕົ້ນລຳໄຍເນາະ ເພາະວ່າ ແມ່ນ ຕົ້ນລຳໄຍນີ້ມັນຮົ່ມດີ. ກໍເບິ່ງໆໄປຫັ້ນແຫຼະ. ມັນມີຕົ້ນຫຍັງວະ ຢູ່ໄທເຂົາເຈົ້າປູກຢູ່ແຄມທາງຫັ້ນນະ ຕົ້ນອັນນັ້ນເຂົາເຈົ້າວ່າມັນອັນນ່າ ມັນຄືນງ່າຍ ມັນຄືນໄວ ແລະໃຫຍ່ໄວ. ຕົ້ນຫຍັງຮູ້ ແຕ່ວ່າມັນເປັນໄມ້ເນື້ອອ່ອນດອກ. ເຫັນເຂົາປູກຢູ່ແຄມທາງແປັບດຽວໜຶ່ງ ກໍວ່າບໍ່ໃຫຍ່ບັກໄວລະ. ຊອກຕົ້ນໃຫຍ່ໆນະມາປູກ ເປັນຮົ່ມໄວ້. ເອົາຕົ້ນນ້ອຍມາປູກ ເອົາເບ້ຍມາປູກ ຕາຍຄາວດຽວ ຕາຍເດັກນ້ອຍກໍໄປມາເຕະບານຢູ່ນີ້. ເອີ ເກີເຕະບານ ຢຽບໄປຢຽບມາ. ເທົ່າງົບ ໝົດງົບເທົ່າໃດນີ້ ແນວນີ້? ໂຕນີ້ກໍເບິດບໍ່ຫຼາຍ ໂຕນີ້ ທາງໜ້ານີ້ໄປຊື້ອັນນັ້ນເບິດ ອັນເທົ່າໃດ 5 ລ້ານ 5 ລ້ານປາຍ ລວມເຖິງກະໂລພ້ອມເດ້. ໂອ້ ກໍຍັງວ່າຢູ່ ຄືເບິດຫຼາຍແທ້. ບັດອັນ ກະໂລປູນພ້ອມນະ. ບັດຊິປູແລ້ວບອກ ເຮົາຊິມາປະສົມປູນໃຫ້. ກະໂລກັບປູນພ້ອມ. ໄດ້ຊື້ຊາຍອັນນັ້ນນີ້ຫວາ ຫຼືວ່າຊິຮ່ອນຊາຍນີ້ເອົາ? ຊາຍນີ້ແຫຼະ ປູກະໂລນີ້ ຊາຍຫຍາບໆນີ້ເລີຍ. ເອົາຫຍາບເລີຍຊະຫວາ ບໍ່ໄດ້ຮ່ອນຫວາ? ບໍ່ຮ່ອນ ມັນແຈບພຸ້ນນະ. ນ້າເຂີຍມັກປູຫຍາບໆຢູ່ເດ້ ຕິດດີ. ບໍ່ຮ່ອນກໍໄດ້. ແລງມາລະພັດຮ້ອນເນາະ ເຮືອນນີ້ເນາະ. ຕອນແລງມັນແດດ. ເອົ້າ ອັນນັ້ນມັນຄືເປັນອັນນັ້ນ ສາບປະ? ເອີ ມັນມີຮອຍ ມັນມີຮອຍຮ້າວ ນ້າເຂີຍລະຕັດ ໂປະ. ຕັດລະແປງໃໝ່ ແປງແລ້ວມື້ວານ ມັນມີຮອຍຮ້າວ ມັນຮ້າວແຮງນະ ນ້າເຂີຍຕັດແລ້ວກໍດຶງເຫຼັກໃໝ່ ເຫຼັກຈອມໃໝ່ ແລ້ວກໍໂບກຄືນ ຕັດ. ບອກວິທີໄດ້ໄໝ ອັນນີ້ຈອດເຮັດຈັ່ງໃດມັນຈຶ່ງຊິບໍ່ຊອດນະ? ໂອ້ ເວົ້າຍາກວ່າຈອດເຫຼັກບາງ. ຫັ້ນແຫຼະ ຈອດຍາກ ຍາກກວ່ານີ້. ຍາກເດ້ ແກະເຂົ້າໄປຊອດປວດເລີຍເດ້. ເຮັດຈັ່ງໃດ ເຮັດປັບໄຟອ່ອນເນາະ? ບໍ່ ໄຟອ່ອນແຮງຊອດດີ. ວ່າ ໄຟອ່ອນແຮງຊອດດີ ແຮງຂາດເລັວ ໄຟອ່ອນ. ເອົາ ເຮັດຈັ່ງໃດຊະ? ໄຟເອົາແຮງ ແລ້ວກໍມືເລັວໆ ຈັບ ແລ້ວມັນກໍທົກມືນະ ທົກໄວໆ. ຈັບແລ້ວທົກ ຈັບແລ້ວທົກເລີຍ. ໄຟອ່ອນແຮງ ປັບແຮງອ່ອນເທົ່າໃດ ເພື່ອມັນຊິຕິດເຫຼັກນີ້ ມັນຊອດກ່ອນລະນະ ໄຟມັນອ່ອນ ໄຟແຮງ. ຮູ້ແລ້ວນະ. ເອີ ເຫຼັກ ຮູ້ສຶກວ່າແຮງ ເຂົາກໍວ່າແຮງໂພດ ຄ່ອຍ ເຂົາກໍວ່າຄ່ອຍໂພດ. ໄຟເອົາແຮງ. ບັດເຮັດອັນນະ ເຮັດແຮງ ຊອດເບິດ ບໍ່ຕິດຊ້ຳ. ມືໜັກບັດຊອດ. ອັນເຫຼັກໜ້າຈະເປັນເຫຼັກອັນນີ້ແຫຼະ ເຮົາຈອດອັນນະ ເຮົາຕາກເຄື່ອງໃຫ້ແມ່ ປັດໂທ ບໍ່ຕິດຈັກເທື່ອ. ລາວວ່າມັນເປັນປ່ອງຕົວນີ້ເດ້ ບັດນີ້ເຮັດຈັ່ງໃດ? ມັນ ນີ້ຢ່າເລີຍ ເຮົາຈອດໄວ້ສີ່ຫູ. ບໍ່ ປົກກະຕິນີ້ມັນຈອດ ມັນຕິດບໍ່ນີ້ ຄັນຈອດນີ້ ຄັນເປັນປ່ອງຊີ້? ຕິດ ເຮົາກະຊອກເຫຼັກນ້ອຍໆໃສ່. ສຳຄັນເດ້ຕົວນີ້ ມັນບໍ່ແຈກນັ້ນນີ້ ຕິດຍາກ ແຕ່ວ່າຄັນເຮົາຈອດໃຈເຢັນກໍໄດ້ ແຕ່ວ່າ ໂອ້ ມັນຕ້ອງຫາເຫຼັກເອົາມາແຈບໆ ແມ່ນບໍ່? ໂອ້ ຍັດເຂົ້າໂລດ ແລ້ວກໍຈອດໂລດ ຍັງຕິດ. ແຕ່ຄັນເຮົາຈອດແນວນີ້ ຈອດດິບໆແນວນີ້ນີ້ ເພື່ອມັນຊິເຕັມຮູນີ້ໄດ້ນີ້ ເຫຼັກມັນຊິຂາດເບິດລະ ມັນເຫຼັກຖືກຄວາມຮ້ອນຍາກເດ້ຕົວນີ້. ສົມພໍແຫຼະ. ເຮົາໄປເຮັດອັນນ່າ ໄປຈອດອັນນ່າ ໄປຈອດອັນຕາກເຄື່ອງເຮັດກະຍ້ອນເປັນປ່ອງຕົວນີ້ແຫຼະ ຈອດຈັ່ງໃດກໍບໍ່ຕິດ. ຈອດບໍ່ຕິດຫວາ? ສຸດທ້າຍເຮັດຈັ່ງໃດຮູ້ບໍ່? ຈອດໄປຈອດມາ ໂອ້ ຈົນເຈັບຕາລະ ຫ້ວຍ ບໍ່ໄດ້ ຊອກເຊືອກມາ ເອົາເຫຼັກມາພາດມັດ. ຄູ່ມື້ນີ້ກໍຍັງໃຊ້ຕົວມັດຢູ່ເດ້. ຄືກັນຂະໂມຍນະ ກັນຂະໂມຍເຫຼັກນ້ອຍໆນັ້ນນະ ໂອ້ ແຮງ ໄຟແຕກນະ ຊອດໂລດ ຍາກຂະໜາດ ເຫຼັກກັນຂະໂມຍນະ. ອັນນີ້ໃສ່ລະປຸດ ໃສ່ລະປຸດແມ່ນບໍ່? ປາດໂທ້ ບໍ່ກັນຮ້ອນເລີຍເນາະ ເຮັດອັນນີ້ເນາະ. ຮ້ອນ ແຕ່ວ່າຕອນເຊົ້າ ຕອນບ່າຍ ໂອ້ ຄັກ ຕອນເຊົ້າເຢັນດີ. ເຮັດຕົວໃດຕົວນີ້? ກອບຕົວນີ້ມັນແລ້ວ ວ່າມັນຊິເກັບສີ ກອບຕົວນີ້ແລ້ວ. ຈອດອັນນີ້ນີ້ຫວາ? 1 ກິໂລເນາະ ເຮັດໄວ້ແຕ່ດົນແລ້ວກໍແລ້ວເນາະ ອັນນີ້. ເຫັນອັນນ່າ ຄັນວ່າເປັນອັນ ເຂົາເຫັນເຂົາເຈົ້າເຮັດໂຕເລເຊີຫັ້ນນະ ຄືຊິຄັກເນາະ. ຕອນນີ້ນາງຕຸກມັນກະເອົາເງິນໃຫ້ຫຼາຍເທື່ອແລ້ວລະ ແຕ່ວ່ານາງເຂີຍເຮັດນຳເພິ່ນເບິດ. ບັດນີ້ມັນລະໂວຍວາຍ ຄັນເຮັດໂຕນີ້ກ່ອນ ບໍ່ເອົາເງິນໃຫ້. ທີ່ຈິງກໍພໍເຮັດແຫຼະ ເຮັດເອົາເດ້. ນາງເຂີຍວ່າຊິເຮັດໂຕພຸ້ນໄດ້ກ່ອນ ນີ້ ເອົາເງິນໃຫ້ແລ້ວບໍ່ແລ້ວຈັກເທື່ອຫວາ. ອ່ະ ແລ້ວແຫຼະບັດນີ້ນະ. ໂອ້ ຂອງເຂົາສະປີນກໍເຮັດໃໝ່ແລ້ວເນາະ ເຮັດອັນນັ້ນໃໝ່. ເຮັດຄົວເດ້ ເຮັດຄົວເດ້. ເຮັດກໍດີແຫຼະ ຕ່ຳໂພດ. ມັນບໍ່ເປັນ. ເຮັດຫຍັງກໍຄືວ່າໄດ້ກົ້ມຫົວສະເງາະເງາະລົງຢູ່. ແລ້ວເຮັດ ຢາກເຮັດບໍ່ຖືກໂຫດ ແຕ່ທຳອິດເດີນ. ໃສ່ຈອດໂຊງດູ. ເອົ້າ ຄືວ່າຫຼາຍຕູ້ຫວາ? ເອົາ ມີແຕ່ເຂີຍມີສອງອັນບໍ່? ອີກຕູ້ໜຶ່ງມັນບໍ່ຄັກຫວາ? ຄັກ ແຕ່ວ່າປັກໄຟມັນຢາກ ປັກໄຟມັນໃໝ່ ບໍ່ທັນໄດ້ປ່ຽນຈັກເທື່ອ ເອົາຕົວນີ້ມາໃຊ້. ເຮົາກໍຄັນຈອດເປັນກໍຄືຢາກຊື້ໄວ້ຈັກຕູ້ຢູ່ ແຕ່ບັນຫາດຽວນີ້ມັນຈອດແລ້ວມັນເທົ່າໃດກໍຈອດຍັງບໍ່ເປັນ. ມັນເຄີຍມາຮັບທຽບແລ້ວ ມັນຕູ້ດຽວ ມັນບໍ່ທັນກັນເດ້ ໃຊ້ສອງ. ແຕ່ວ່າໂຕແບບນີ້ນີ້ ເຮົາຕ້ອງເຮັດໃຫ້ມັນແຈບໆ ແມ່ນບໍ່? ເອີ ຄັນແຈບເທົ່າໃດແຮ່ງດີ. ສ່ວນຫຼັກເວລາເຮົາຈອດນີ້ເນາະ ເຮົາຈີ້ເຂົ້າໄປ ເຮົາຄິດລວບ ເຮົາຄິດຂຶ້ນແນວນີ້ ບໍ່ຄິດລົງເດ້. ຄັນເຮົາຄິດລົງຊິຂາດ. ໂອ້ ວ່າ ເຮົາຄິດໃຫ້ນ້ຳລວດມັນຂຶ້ນ. ເຮົາເຮັດອັນນີ້ ເບິ່ງ ເຮົາເລີຍເຮັດຊີ້ ແຈດ ບໍ່ ແຈດ ມັນຈະຂາດ ແຈດ ຈາກຊອດ. ເຮັດນີ້ເລີຍ ແນວນີ້ເລີຍ. ແນວນີ້ເລີຍ ຄິດຂຶ້ນມາຫາໂຕນີ້ ເຮັດຊີ້. ໂຕນີ້ເປັນລູກເດ້ ໂຕນີ້ເປັນລູກ ໂຕນີ້ເປັນແມ່ເດ້. ໂຕນີ້ເດ້ຊະ ໂຕນີ້ແຫຼະ ເຮົາ ຄິດລົງ. ເອີ ເຮົາຄິດລົງ ເຮົາຈອດຢູ່ພີ້ ເຮົາຈອດຢູ່ພີ້ ເຮົາຈອດຢູ່ນີ້ ຈອດຢູ່ແມ່ມັນນີ້ ໂຕນີ້ກໍເອີ້ນລູກມັນເດ້. ຄັນເປັນຮອຍມາ ມາຕໍ່ຈັ່ງຊີ້ນະ ໂຕນີ້ກໍເອີ້ນລູກມັນ. ໂອ້ ຈ້ຳລະຈ້ຳໃສ່ແມ່ມັນພຸ້ນ. ເອີ ຈ້ຳຕົວແມ່ລະຄິດນ້ຳລວດ. ເອົາ ຈ້ຳລູກມັນບໍ່ໄດ້ຫວາ? ເອີ ຈ້ຳລູກຂາດໂລດໝ່ອງນີ້ ຄັນເຮົາຈ້ຳໃສ່ນີ້ຂາດໂລດ. ສົມພໍແລ້ວ ບໍ່ແລ້ວຈັກເທື່ອ. ເອີ ເພາະວ່າເຮົາຈອດເທົ່າໃດ ເຮົາຈອດໃສ່ປ່ອງໝົດເລີຍ. ເອີ ຈອດໃສ່ປ່ອງລະຂາດໂລດ ຄືແນວນີ້. ຈອດເທົ່າໃດຈະເປັນຮູພຸ້ນແຫຼະ. ເຫັນບໍ່ ນ້າເຄີຍຈ້ຳຢູ່ທີ່ ເຫັນບໍ່ ຈ້ຳຢູ່ເທິງນີ້ ຈ້ຳຢູ່ເທິງ ມັນກໍໄຫຼລົງມານີ້. ຈ້ຳນະ ເຮົາຄິດ. ໂອ້ ຄວາມໝາຍຄືອັນນະ ຈ້ຳໃສ່ແມ່ ອັນນະ ເຮົາສົມມຸດວ່າໂຕນີ້ເຮົາກໍຈ້ຳໃສ່ແມ່ຄືກັນ. ເອີ ຈ້ຳໃສ່ແມ່ ຈ້ຳໃສ່ແມ່ເພື່ອໃຫ້ແບບວ່າໃຫ້ມັນຢອດລົງລຸ່ມພີ້. ເອີ ເຮົາກໍຄິດໃຫ້ມັນລົງ. ໂອ້ ເວລາອັນເຮົາຢາກຈອດໃຫ້ມັນເຊື່ອມກັບໂຕໃດ ສົມມຸດວ່າເຮົາຢາກຈອດ ເຮົາກໍໃຫ້ຄິດມາໃສ່ໂຕນີ້ພີ້. ມັນຊິມີແມ່ກັບລູກເດ້. ໂຕນີ້ມັນເປັນລູກ ໂຕນັ້ນເປັນທ່ານີ້ເນາະ. ເຮົາຈີ້ປັບນີ້ ຈີ້ຄິດຂຶ້ນນີ້ ເພາະວ່າແນວໃດມັນກໍຊິຍ່ອຍລົງ. ເອີ ມັນຊິຍ່ອຍລົງ ເຮົາຄິດໃຫ້ນ້ຳລວດມາຕິດໂຕນີ້ນະ ຕິດລູກມັນ. ຄັນເຮົາຄິດລົງນີ້ ມັນຂາດໂລດລູກມັນ. ເຮັດແລ້ວມື້ອື່ນທາສີຫວາ? ມື້ອື່ນກໍຊິຂັດ. ເຮັດແລ້ວກໍແລ້ວໄປລະບໍ່? ທາງໃນນີ້ຊິໄດ້ທາສີໃໝ່ລະຕິ? ມັນເປື້ອນ ມັນເປື້ອນໂພດ. ທາສີໃໝ່ກໍງາມຊື່ລະບໍ່ນີ້ເນາະ? ຄັບ ເຫັນວ່າຕົ້ນຕານນີ້ຊິມາທາເອງ ວ່າຊິທາເຂົາຄວາຍໄວ້ເຂົາ ຊິທາບໍ່ເປັນເຂົາຄວາຍນີ້. ທາເຂົາຄວາຍເຂົາ ແຕ່ງທາສີເຂົາຄວາຍໄວ້ ແລ້ວສີເຮືອນເຂົາຊິມາທາເອົາ. ເຮົາເຮັດເນາະ ເອົາເຫຼັກຕະປູຕອກຍຶດຫວາ? ເອີ ເຮັດ ເອົາຄອນກຣີດຕີ ແລ້ວເປັນໂຄງ ແລ້ວສານລວດເປັນໂຄງກ່ອນນະ. ພຸ້ນນະ ຈັ່ງເອົາປູນ ໂອ້ 3 ມື້ພຸ້ນນະ. ອັນນີ້ ເຮັດໄດ້ເຮັດວ່າເນາະ. ເອົາລວດສານໃຫ້ມັນເປັນໂຄງສາກ່ອນ ມັນຈັ່ງປູນເຂົ້າໄປ. ຊິທາສີເກົ່ານີ້ຫວາ? ເອີ ທາສີຂາວມັນນະ ສີດຳ ສີດຳກັບສີແດງ ກໍທາສີເກົ່າແລ້ວ ແຕ່ວ່າເພີ່ມສີ. ບໍ່ນະ ສີເຮືອນນີ້ນະ ບໍ່ສີຄວາຍ. ຈັງຫວະ ຈັກສີຫຍັງ ບໍ່ເອົາສີເກົ່າເນາະ ມັນເປື້ອນ. ປ່ຽນແລ້ວແຫຼະເນາະ. ຈັກມັນເປື້ອນນຳອີ່ຫຍັງ. ທາງໃນນະ ກໍຄືວ່າເປື້ອນນຳຫຍັງບໍ່ເນາະ ຄືວ່າແຫຼ້ເບິດສີ. ເປັນນຳສີມັນບໍ່ດີຫວາ? ມັນກໍດົນຢູ່. ແຕ່ວ່າແຈຫັ້ນຕີນແນ່ນອນ. ແຖວນັ້ນຄົນຢູ່ເດ້. ຢ່າມັນທາໃໝ່. ໂອ້ ກໍເຢັນດີຢູ່ເດ້ເນາະ ທາງໃນເນາະ. ເປັນນຳໃສ່ເພດານເນາະ. ເອີ ຄັນເຮົາເຂົ້າໃນເຮືອນເຢັນ. ເອົາຈອດແລ້ວໄໝ? ເຂົ້າໃນເຮືອນເຢັນ ເຂົ້າໃນເຮືອນ. ໂຊວິທີຈອດເບິ່ງດູ ເພື່ອບາງທີຊິຊື້ຕູ້ຈັກຕູ້ນີ້. ຕາຍແລ້ວ ໄປຈອດບໍ່ເປັນເວີຍ. ມີຕູ້ຢູ່ວຽງກະຈອດ ອັນເຮົາຕາກເຄື່ອງຊື້ກະຈອດບໍ່ໄດ້. ອັນມັນມີຮາວຢູ່ແລ້ວນະ ແຕ່ວ່າມັນຂາດຫັ້ນນະ. ຄືໂຕນີ້ ໂຕນີ້ ແຈກໄດ້ງ່າຍ ນີ້ເຮົາເອົາທ່ານີ້ເຮົາຄິດ ຄິດເຖິງເນາະ. ໂອ້ ເອົາ ຄືວ່າຈຶ່ງໄວ້ດົນຢູ່ແລ້ວເນາະ. ແຕ່ວ່າຈ້ຳແມ່ນພຸ້ນແມ່ນບໍ່? ເອີ ຈ້ຳໃສ່ໝ່ອງຫຼ່ຽມມັນນະ. ແຕ່ບາງນີ້ ໂຕນີ້ເຮົາຈ້ຳໃສ່ແມ່ມັນເດ້ໂຕນີ້. ອອກມາຫາເຫຼັກກັນພີ້ ອອກມາທາງ ອອກມາຫານ້າເຂີຍພີ້. ເອີ ນີ້ ໂອ້ ເຫັນ ມັນເຫຼື້ອມຕາ. ຄັນວ່າຈອດເປັນກໍເຮັດຫຍັງກໍພໍມ່ວນຢູ່ກໍ. ເຮັດຊັ້ນວາງເຄື່ອງຊື່ເນາະ ກໍເອົາໂຕໃດຕັດ? ເອົາລູກໝູນີ້ຕັດ ເອົາລູກໝູນີ້ຕັດ. ເອົາອັນນີ້ເລີຍຫວາ? ເອີ ເພາະວ່າວຽກລັກສະນະນີ້ມັນຊິໃຊ້ລູກໝູຢ່າງດຽວເດ້ ມັນຊິຕັດແຕ່ງເຂົ້ານະ. ມັນບໍ່ມີອັນໂຕຕັດອັນແງນໆ ຫັ້ນຫວາ ຄືເລື່ອຍຫັ້ນຫວາ? ເຮົາຊິໄດ້ຕັດເອົາລູກໝູຕັດ ອັນນັ້ນໄຟເບີ ແລ້ວມັນຕັດຂາດໄດ້ຢູ່ໄຟເບີ ແຕ່ວ່າເວລາເຮົາແຕ່ງເຂົ້ານີ້ ລູກໝູແຕ່ງໄດ້ງ່າຍກວ່າ. ໂຕນີ້ແມ່ນຕໍ່ໃສ່ໂຕໃຫຍ່ພີ້ແມ່ນບໍ່? ເອີ ຕໍ່ໃສ່ເຫຼັກໃຫຍ່ພີ້ເນາະ. ຄິດເຂົ້າໃນເນາະ. ເອີ ຄິດໃສ່ໃນພຸ້ນ. ເອີ ຮູ້ລະ ບັດນີ້ນະ ເຂົາພໍເຂົ້າໃຈລະຊັ້ນນະ. ຫຼັກໆ ກະຄິດໃສ່ໂຕ ຄິດວ່າເຮົາມັນແຂງແຮງກວ່າຫັ້ນແຫຼະ. ຄິດໂຕທີ່ວ່າມັນເປັນແມ່ຂອງມັນ. ເອີ ໂຕນີ້ມັນເຫຼັກປ່ອງອ້ອຍເປັນແມ່ມັນເດ້ໂຕນີ້. ໂຕນີ້ມັນບາງ ມັນອ່ອນນີ້ເນາະ. ແມ່ນ ເຮົາກໍໃສ່ໂຕໜ້າພຸ້ນ. ປ່ອງອ້ອຍໄປເລີຍ. ເຮົາກໍຄິດເຂົ້າໃນເອົາ. ເອີ ເຮົາຄິດນ້ຳລວດເຂົ້າ. ພໍເຂົ້າໃຈຢູ່ຊະ. ແບບວ່າ ຖ້າມັນເປັນລັກສະນະນີ້ ໂຕນີ້ລະເປັນລູກມັນແລ້ວບັດນີ້ ໂຕເສົານີ້ເປັນແມ່ມັນບັດນີ້. ໂອ້ ມັນຂຶ້ນມາເປັນປາກນັ້ນນີ້ອີກ ມັນໂຕນີ້ເປັນ ຄ້າຍໆ ອັນນັ້ນ ອັນໃດ ເປັນແມ່ຍ້ອນວ່າມັນບໍ່ມີ ມັນບໍ່ແມ່ນສ່ວນທີ່ມັນຕັດ ຖືກຕັດ. ເອີ ນັ້ນແຫຼະ. ອັນນີ້ຄິດໃສ່ສ່ວນທີ່ມັນຖືກຕັດພີ້. ເອີ ເພາະວ່ານະ ຄືຂຶ້ນມານີ້ແລ້ວ ມັນຕົວນີ້ເປັນແມ່ ເພາະວ່າຊ່ວງຂໍ້ຕໍ່ຫັ້ນ ມັນເປັນປາຍ ມັນຊິບໍ່ແຂງແຮງໂຕນີ້. ບໍ່ແຂງແຮງເດ້ ໝ່ອງຂໍ້ຕໍ່ນີ້. ຄັນທຽບໂຕນີ້ ໂຕນີ້ເປັນແມ່ຢູ່ຂອງໂຕນີ້ ໂຕນີ້ຕ້ອງ ໂຕນີ້ຕ້ອງເປັນແມ່ແມ່ນບໍ່? ຄິດລົງລຸ່ມ. ເອີ ຄິດລົງລຸ່ມ. ເອີ ເຂົ້າໃຈລະ. ເວລາຈີ້ລວດ ເຮົາຈີ້ໃສ່ແມ່ມັນພີ້ ມັນຊິບໍ່ຂາດ. ຄັນເຮົາມາຈີ້ໃສ່ໝ່ອງຮອຍມັນແຜມັນນີ້ ຄືມັນຈະຂາດໂລດນະ. ປຸບໂລດ. ເນາະ. ເປັນແນວນັ້ນເດ້. ອັນທາງໜ້ານີ້ກໍຊິເທເບິດຫວາ? ຈັ່ງຫວະ ຄິດວ່າຊິເທແຕ່ໝ່ອງນັ້ນກ່ອນ. ນີ້ຫວາ? ເອີ ນັ້ນ ຄາໝ່ອງຈອດລົດ ໝ່ອງໄປພຸ້ນກ່ອນ. ເພາະຫາຫົນທາງ ຫາທາງເຂົ້າເລີຍຫວາ? ກໍຢາກເທຢູ່ ແຕ່ວ່າເບິ່ງກ່ອນເດ້. ເທແລ້ວກໍແລ້ວຕົວະ ຄັນມີງົບມັນນະ. ເບິ່ງງົບກ່ອນ. ແຕ່ວ່າອັນນີ້ນີ້ກໍຈົ່ງໄວ້ ຄັນຢາກຈົ່ງ. ເອີ ບໍ່ ຕົວນີ້ບໍ່ເທເນາະ. ເອີ ຫັ້ນແຫຼະ ຈົ່ງໄວ້ກໍຍັງວ່າ ຢາກໃຫ້ມີສະໜາມຫຍ້າໜ້ອຍໜຶ່ງນະ. ຕົວນີ້ກໍອັນນ່າ ເທໃຫ້ມັນຮອດທາງເຂົ້າໂລດແຫຼະ. ໃຈກໍຢາກເທຮອດທາງຫັ້ນແຫຼະ. ເທໂລດນະ. ເບິ່ງງົບປະມານກ່ອນວ່າມັນຊິພໍສ່ຳໃດ. ເພາະວ່າເຮົາຊິເທຈາກແທ້ງນ້ຳພຸ້ນນະອອກມານະ ມັນກໍສົມຄວນເດ້. ເຕີບໜຶ່ງຢູ່ເນາະ. ເອີ ຊິເທຈາກແທ້ງນ້ຳພຸ້ນອອກມານະ. ເປັນຫຍັງດອກ ຫຼາຍຄົນຊ່ວຍກັນກໍໄດ້ຢູ່. ເທເປັນລັອກໆ ລັອກໆ ອອກມານະ. ແຕ່ວ່າໂຄງໂຕນີ້ມັນໜາກວ່າແມ່ນບໍ່? ໂອ້ ໂຕນີ້ໜາ ເຫຼັກ 48 ເດ້. ອັນນີ້ມັນຊິຈອດງ່າຍຂຶ້ນອີກ. ຈອດ ງ່າຍຂຶ້ນອີກ. ຈອດມັນກໍບໍ່ຄ່ອຍຊອດດອກເນາະ. ບໍ່ຄ່ອຍຊອດ. ຈອດເປັນນີ້ ບໍ່ເທື່ອຊິເອົາຕູ້ມາໃສ່ໜ້ອຍໜຶ່ງ ແຕ່ວ່າ ແຕ່ຄັນເຮົາບໍ່ໃສ່ແວ່ນຕານີ້ເຈັບແຮງຫວາ. ໂອ້ ບໍ່ໃສ່ແວ່ນຕາຈອດບໍ່ໄດ້. ຕອນນັ້ນກໍໃສ່ແຫຼະ ແຕ່ໃສ່ແວ່ນໂຕນີ້ໂອເຄຢູ່. ເອີ ໃສ່ແວ່ນ. ແຕ່ເຫັນເຂົາເຈົ້າເອົາໃສ່ຕົວບັງຫັ້ນ ມັນຈົນບໍ່ເຫັນຫຍັງພຸ້ນຕົວະ. ຕົວບັງຫັ້ນມັນຈອດເຫຼັກໜາ ເວລາໄຟແຕກມັນຈັ່ງເຫັນຮຸງຕົວບັງຫັ້ນ. ວ່າ ພວກໜ້າກາກຫັ້ນ ຈອດເຫຼັກໜາ ຈີ້ໄວ້ເລີຍນະ. ໂອ້ ໂດຍທີ່ເຮົາບໍ່ປົດເລີຍ. ເອີ ຈີ້ລາດໄປເລີຍ. ສຸດລວດ ຄືຕົວນີ້ກໍສວດເລີຍຫວາ. ຕົວນີ້ກໍຄືນ້າເຂີຍກໍໃສ່ໜ້າກາກຈອດຄືກັນນີ້ກໍໄດ້. ແບບວ່າຈີ້ແລ້ວເລືອດໄປເລີຍຊິຫວາ? ບໍ່ ກໍເປັນບາດ ກໍດຶງຄືກັນ. ເອີ ດຶງຄືກັນຕົວນີ້. ພັກໜ້າຢາງດົນປານໃດຊຸດນີ້? ຈັ່ງວ່າຄັນຝົນຕົກນີ້ ຝົນຕົກໄວນ້າເຂີຍກໍຈະເປີດໄດ້ແຫຼະ ໃບມັນກໍມືດ. ມັນແລ້ງໂພດນ້າເຂີຍ. ໃບມັນເລີ່ມນັ້ນ ເລີ່ມມັນເລີ່ມແກ່ລະ. ຄັນຝົນຕົກນ້າເຂີຍກໍຈະເປີດແລ້ວແຫຼະ. ບໍ່ໄດ້ຢຸດດົນແລ້ວກໍບໍ່ມີເງິນຈ່າຍເດ້. ຄັນມັນບໍ່ຕົກຈັກເທື່ອເດ້ຊະ. ໂອ້ ຝົນບໍ່ຕົກ ປົກກະຕິມັນຕົກ ປີນີ້ບໍ່ຕົກເລີຍນະ. ທີ່ຈິງມື້ວານນີ້ຊົງຄືຊິຕົກເດ້. ຄືຮ້ອນໆ ເອົາໆ ໄວ້ມື້ວານລະ ຄືວ່າລົມພັດວີໆ ຄືແຕ່ຊິຕົກ ແລ້ວເອົາບາດ ຄືວ່າແລງມາ ຄືວ່າມິດຈິດມິດຈັດບາດນັ້ນ. ເຮັດໂລດເດ້ ບໍ່ຕ້ອງຖ້າເອົາເດ້ ເຮັດໄດ້ໂລດເດ້. ບັດຢູ່ໃນເຮືອນພັດເຢັນດີ ຢູ່ນີ້ຊື່ກໍຍັງເຢັນລະ. ອັນແມ່ກຸກກິກກໍຢາກໃຫ້ເຮັດເຮືອນໃຫ້ຢູ່ ແຕ່ວ່ານ້າເຂີຍບໍ່ທັນ ນ້າເຂີຍຄາເຮັດຂອງເຈົ້າຂອງນີ້ເດ້. ແມ່ນຫັ້ນແຫຼະ. ຄາເຮັດເຈົ້າຂອງ ຈັກໜ້ອຍຝົນຕົກ ນ້າເຂີຍຕັດຫຍ້າສວນຢາງ ໃສ່ປຸ໋ຍ ມັນບໍ່ມີເວລາຫຼາຍ. ຄະແນນແລ້ວນີ້ກ່ອນເນາະ ຈຶ່ງວ່າ ແລ້ວນີ້ກ່ອນ. ອັນນີ້ເພິ່ນວ່າຢາກເຮັດໃຫ້ມັນແລ້ວທັນບຸນບ້ານນີ້ ຄືບໍ່ທັນ ຫາຊ່າງລິບບໍ່ມາເຮັດ. ໄອ້ລິບຊິເຮັດໃຫ້ເຂົາມື້ອື່ນຕົວະ. ເຫັນວ່າຊ່າງລິບບໍ່ຊິມາ. ເອົາເວົ້າ ໄດ້ຊິໃຫ້ເພິ່ນມາໃສ່ປະຕູໃຫ້ແດ່. ໃຫ້ໃຜ? ປະຕູເຮືອນຊ່າງລິບ. ໃຫ້ລິບຫະ ເຮັດປະຕູອີຫຍັງ? ປະຕູແກ້ວນະ ປະຕູແກ້ວ. ໂອ້ ຊິໃສ່ຕູ້ແກ້ວອີກ? ເອົາ ຄືໃສ່ຕູ້ແກ້ວບາດນີ້? ເອົາປະຕູນີ້ ປະຕູສຳລອງຊີ້ເດ້. ຊົ່ວຄາວຫວາ? ເອີ ມັນເຈື່ອຍພຸ້ນລະເດ້ ຢູ່ຊົ່ວຄາວຊີ້ນະ. ອ້າວ ຄືໃສ່ແກ້ວກັບອັນນັ້ນຕົວະ. ຈັກອັນ ແນວຄືວ່າຢາກໃສ່ແກ້ວ ເອີ ໃສ່ກໍໃສ່. ແຕ່ວ່າແລ້ວເນາະ ແກ້ວແລ້ວກໍທາສີແລ້ວກໍງາມຊິລະບໍ່ເຮືອນ. ໃສ່ແກ້ວແບບ ມັນ ໃສ່ແບບດຶງແບບຍຸເລື່ອນ ແບບເລື່ອນລະເນາະ. ແບບດຶງຕົວະ. ດຶງຫວາ? ແບບເລື່ອນ ຢ້ານຄັກ ເລື່ອນມັນຢູ່ໃນຊີ້ນະ ມັນຫຼຸບຢູ່ໃນນີ້ ມັນຈັ່ງບໍ່ງາມ. ຕົວນີ້ກໍໄດ້ຕີປອກເອົາ. ທາສີກໍແລ້ວອັນນັ້ນຫວາ ແລ້ວກ່ອນບຸນບ້ານຫວາ ທາສີກໍໄດ້. ຄິດວ່າ ໂອ້ ບໍ່ຮູ້ແລ້ວຕົວນີ້. ເສຍຕັນ ບໍ່ຮູ້ຊິມາບໍ່ ເສຍຕັນກໍໄດ້ເນາະ. ໃຫ້ເຂົາທາເດ້. ເຮັດ ເຂົາວ່າເຂົາຊິມາຢູ່ບໍ່? ໂອ້ ບໍ່ມາບໍ່ໄດ້ດອກ ມີນາເຮັດວຽກບໍ່ໄດ້ແລ້ວ ທ້ອງໃຫຍ່ໂພດລະ. ຄັນວ່າໄປອັນນ່າ ຄັນວ່າຊິໄປເຮັດວຽກຕໍ່ຢູ່ພຸ້ນເມືອງເງິນຫັ້ນນະ ໄປບໍ່ໄດ້ແລ້ວ ທ້ອງບັກໃຫຍ່ປານນັ້ນ. ທ້ອງໃຫຍ່ບໍ່ໄຫວແລ້ວ. ນັ່ງບໍ່ໄດ້ແລ້ວແຫຼະ. ນັ່ງກໍລຳບາກລະ. ໂອ້ ບັດມີລູກມາແຮງຫຍຸ້ງລະບັດນັ້ນ. ຄັກຫຍຸ້ງແດ່. ຫຍັງເປັນຫຍັງເນາະ. ຫົວອາຫານ ອໍໂຕ້ຈັກມານຳອີ່ຫຍັງ. ເຮີ້ຍ ລືມເອົາເງິນສົ່ງໄອ້ຄິດຕີ ເອົາເງິນສົ່ງເພິ່ນກ່ອນ. ທີ່ຮູ້ຈັກດີໃຈ ທຸກຄົນໄດ້ຍິ້ມວ່າຊັ້ນເດ. ຍິ້ມໄດ້ຍິ້ມນະ ຍິ້ມບໍ່ເຊົານະ ຄັນຊິວ່າກໍໄດ້. ໃຫ້ອຸຄຳໄທເບິ່ງ. ຄັກບໍ່ ທີ່ຮູ້ຈັກລະອໍໂຕ້. ເປັນໃດ ເປັນໃດ ຄັກຂະໜາດໄດ້ຂີ່ລົດຈັກກັບແມ່ກັບພໍ່. 300,000 ກວ່ານີ້ອູ. ເອີ ແມ່ນ ລາຄາຂຶ້ນ ລາຄາຫົວອາຫານຂຶ້ນ. 300,000 ແລ້ວທ່ຽວສອງອັນນະ 298. ເອົາ 298 ບໍ? ຂຶ້ນເທື່ອລະ 2,000 ເນາະ. 3,000. ເປັນຕາລົມເວີຍ. ອັນເດີ ອັນເດີ ໃຄຈະສູ້ຫວາ? ເອີ ມາ ຈັ່ງໃດມາແວະເອົາ ດຽວມາແວະເອົາ ມື້ໜຶ່ງ ມາແວະ ເອົາເງິນເດີ. ໂອ້ ກິນບັກຫຼອດ ຊອບບັກຫຼອດກິນກ່ອນ. ຮຽບຮ້ອຍລະ ຕອນນີ້ຍັງເຫຼືອອີກແຕ່ອັນນ່າ ເຫຼັກຍາວໆນີ້ອີກ. ໂອ້ ໂອ້ ໝາຍໄປເທິງຫັ້ນແລ້ວເນາະ ສົມພໍເນາະ. ສົມພໍຄືວ່າບໍ່ເຫັນບ່ອນໝາຍຕອນນັ່ງ ເຫັນໝາຍເຫຼັກເທິງໆຫັ້ນຮຽບຮ້ອຍລະ. ຈືດໆ ຊັ້ນລະເນາະ ບັດນີ້ເນາະ. ແລ້ວກໍແລ້ວໄປ ທາສີໃສ່ ຕິດກະໂຫຼ ຕິດກະໂຫຼກ່ອນຈຶ່ງທາສີ. ທາສີກ່ອນ. ທາເລີຍຫວາ? ຊິບໍ່ເປື້ອນອີກຫວາ? ມັນຊິເປື້ອນກະໂຫຼ ມັນສີທາເຫຼັກ ດຽວມັນຕົກລົງໃສ່ແລ້ວຕິດນັ້ນເດ້. ເອີ ກໍແມ່ນຢູ່ເນາະ. ເອີ ມັນບໍ່ຄືສີປູນເດ້ ເຮົາຕ້ອງເຮັດໃຫ້ຮຽບຮ້ອຍກ່ອນ ເຮົາຈຶ່ງຕິດກະໂຫຼ ເຮົາຊິມາທາສີທີຫຼັງ. ໂອ້ ຈຶ່ງເຊັດຈຶ່ງລ້າງເອົາເນາະ ຄັນມັນຕິດເນາະ. ລ້າງບໍ່ອອກເລີຍນະ ສີທາເຫຼັກ. ໂອ້ ເບິ່ງເຫຼັກອັນນັ້ນ ຄວາມວ່າມັນຮ້ອນ ບ່ອນນັ້ນນະ ຈອດແລ້ວອາຍອອກງ່ອຍໆເລີຍ. ອາຍຮ້ອນອອກ ຄືວ່າຈອດໜຶ່ງແລ້ວກໍນັ່ງກ່ອນ ຈອດໜຶ່ງກໍຢືນກ່ອນ. ເຮືອນກຸກກິກກໍມ້າງທຸກຄົນ ດຽວຊິໄປແວະເບິ່ງເຮືອນກຸກກິກເນາະ. ເບິ່ງໂຕນີ້ນີ້ກໍມ້າງຮຽບຮ້ອຍລະ ຊິໄດ້ເຮັດໃໝ່ແລ້ວບັດນີ້ ຊິບໍ່ໄດ້ກົ້ມລະ. ເອົາໂຕະກໍມາ ໄປ ໄປກັບ. ເອົາ ແມ່ຕູ້ຊິໄປເກືອເປັດເກືອໄກ່. ເຈົ້າຂີ້ໄປເກືອກັບມາ. ບໍ່. ຮະ? ໄອ້ຕຸ້ຍ ມັນວ່າຄິດວ່າແມ່ນບ່າວໄມ້ ບ່າວໄມ້ໂຕໜ້າເຂົ້າຟ້າກູຫັ້ນ. ບ່າວໄມ້ຮ້ອງເພງ ສຽງຕິ ບ່າວໄມ້ຊິມານີ້. ປົກກະຕິຄືບໍ່ເຫັນລາວກິນ ຂະໜາດອັນນ່າ ດອງລູກຊາຍກໍຍັງບໍ່ກິນ. ມັນມີເຫຼັກ ມັນມີເຫຼັກ ອອກໄປ ອອກໄປ ອອກໄປ. ເຈົ້ານະເບິ່ງແມ່ອູ ໄປ. ກໍຫາກໍມານີ້ເວາະ ມັນກໍໄດ້. ແມ່ຈັນຊິເກືອໄກ່ເຈົ້າວ່າ ດຽວກໍໜ້າຫຍຸ້ງເຂົ້າຫຍຸ້ງເຂົ້າເດ້. ເປັນແນວນັ້ນລະບັດນີ້ ເປັນຜູ້ໃຫຍ່ແລ້ວ. ອາວະສານເລີຍຕູບ ບ່ອນເຮືອນຄົວ. ໄປຖ່າຍເບິ່ງແມ່ໝັ້ນບັ້ນຟືນກ່ອນຊັ້ນນະ. ແມ່ໝັ້ນບອກ ແມ່ໝັ້ນບອກລາວໄປຖ່າຍແລ້ວບັ້ນຟືນ. ລູກຊາຍຊິກັບມື້ໃດແມ່ໝັ້ນ? ລູກຊາຍສຸດທີ່ຮັກນະ. ມື້ນີ້ວັນທີເທົ່າໃດລະ? ຕິໂດ ເຮັດໄດ້ເຮັດວ່າເນາະ. ປະສົບການຊີວິດຢ່າມັນ ໃຫ້ແມ່ບັ້ນຟືນ ໃຫ້ລູກໄປໃສໄປທ່ຽວກໍໄດ້ລະ. ເອີ ເດີ ລູກຊາຍໄປເດ້. ເອົາຟືນໄວ້ໃສ່ຫຼາຍແທ້? ໄປແກ່ມື້ວານນີ້ ເອົາມາມື້ວານ. ໃຜໄປແກ່ໃຫ້? ອັນ ບັກອັນ ບັກເລະ. ໂອ້ ຫຼາຍເຕີບເນາະ. ປາໂທ້ ຄືກ້າມໃຫຍ່ແທ້. ບັນອັນຟືນອັນລະບັກໃຫຍ່ ວ່າຊິໃຫ້ເພິ່ນມາຕັດໃຫ້ ເພິ່ນຈະເອົາ 250,000 ແມ່ລະບໍ່ໃຫ້ຕັດ. ຕັດເອງຊະຊິວ່າ. ຕັດເອງຊະ. ແມ່ມັນກໍເອົາສັກ 100,000 ຊະຊິຕົວະ. ເພິ່ນບໍ່ເອົາເດ້ ເພິ່ນວ່າບໍ່ໄດ້ 250,000 ເພິ່ນບໍ່ຕັດເດ້. ຈ້າງໃຜ? ເຂົາຈ້ອຍເດ້. ເອີ ຈ້ອຍ. ແພງໂພດເນາະ 250,000 ເນາະ. ຈ້ອຍອັນນັ້ນນະ. ຈ້ອຍນັ້ນນະ ຈ້ອຍ. ກໍຢາກແພງຫັ້ນແຫຼະ ກໍສ່ຳນີ້ໜຶ່ງມັນກໍບໍ່ໄດ້ວ່າຊິນັ້ນຫຼາຍ ແຕ່ຄົນກໍຊິບັນແລ້ວ ແຕ່ກໍຊິແລ້ວເດ້ນີ້ ບັນໄປບັນມາກໍໄດ້. ເອົາແຕ່ຟືນໃຫຍ່ເດ້ ຊິເຮັດຈັ່ງໃດບັດນີ້? ເອົາດັງເລີຍຊິ ເອົາຟືນໃຫຍ່ກໍໄດ້. ດັງຂຽງເດ້. ໂອ້ ແມ່ດັງຂຽງ. ກຸ້ມດົນຢູ່ເນາະ. ກຸ້ມ ຖ້າເຮົາດັງຟືນນ້ອຍ ດັງສະເຕົາ ມັນ ເຂົາກໍຫາເອົາ. ເປັນຟືນໃຫຍ່ເດ້. ຄັກເລີຍເນາະ ໄປກັບບັກຕານເນາະ. ໂອ້ ຊິມາກ່ອນຫວາ? ແທ້ມີນາດົນໆໄດ້ເມືອບ້ານ ອຸດສ່າໄດ້ເມືອຂີ່ລົດບັກຍາກລະ. ໂອ້ ປີກາຍກໍແມ່ນຊ່ວງນີ້ລະບໍ່ເຮົາເມືອ ເພາະວ່າມັນມີອັນ ປີກາຍນີ້ກໍບໍ່ແມ່ນຊະ ບໍ່ໄດ້ມາບຸນບ້ານເຮົານີ້. ບໍ່ໄດ້ມາປີກາຍ ເອີຍ ປີກາຍຢູ່ ປີກ່ອນພຸ້ນ ຕານນະ ປີກາຍເພິ່ນຍັງອັນນັ້ນຢູ່ເດ້ ຍັງນັອກຢູ່ເດ້. ເອີ ເຮັດສາວຄູນຊິເຮັດຈັ່ງໃດບາດນີ້ ບ່ອນຫັ້ນ ບ່ອນນັ້ນເຄີຍເຫັນລາວຄືຈອດຕັນ. ຈອດຕັນເດ້. ເອົ້າ ມັນກໍບໍ່ມີບ່ອນລົງໄປຮາກຊັ້ນລະບໍ່? ຕັນເລີຍ. ບ່ອນປະຈຳບັກຕານເດ້. ມອງກົມລົງເລີຍລະບໍ່? ມັນບໍ່ມາຕິຕານ. ມ່ວນໆ ກະໜຸ່ມອັນນັ້ນແຫຼະ ຍ່ອຍຄຳຫັ້ນແຫຼະ ໜຸ່ມອື່ນກະບໍ່ມີແລ້ວ ມີແຕ່ຍ່ອຍຄຳລະ. ໂອ້ຍ ເຂົາເຈົ້າເຮັດໂຄງນີ້ບຶດດຽວກະແລ້ວຕິເນາະ ໂຄງເຫຼັກເນາະ. ບໍ່ເກີນ 3 ມື້ຕິເບາະ? ບ້າ ມື້ດຽວອະ. ມັນກະໄດ້ເຮັດໂຄງຄັດໂຄງທົດ ມັນກະໄດ້ໃຊ້ເວລາ. ວ່າ ຄັນເຮົາກະໃຫ້ອາລິບໄປເຮັດຕໍ່ເລີຍວ່າຊັ້ນ ລາວຄືຊິບໍ່ວ່າງເນາະ ວຽກລາວບັກຫຼາຍ. ໂອ້ ຄັນບໍ່ຟ້າວກະເຮີເຊົາເຮັດແລ້ວ ແຕ່ວ່າຄຸນປານນີ້ຊິແລ້ວ. ອໍ ກະບໍ່ໄດ້ ຫຼັງຄາອີກກະໂຕຍ ແລ້ວກະຍັງ ກະບໍ່ໄດ້ອັນນັ້ນເລັ່ງເທື່ອ ແຕ່ວ່າອັນ ບັດລາວເທພື້ນຫຍັງກະຊິມາຊ່ວຍລາວຢູ່ ສ່ວນຊິແລ້ວພື້ນບັກກວ້າງເນາະ. ໂຕຍ ໃກ້ມາແລ້ວ ໃກ້ມາແລ້ວ. ເອົາ ເສຍຕານບໍ່ຢູ່ ວ່າຊິໄປເທບາດນີ້. ຈຳເປັນແລ້ວ ຈ້າງຄົນເອົາ. ຄືວ່າບໍ່ໄດ້ອັນນັ້ນນຳຫວາ ທາສີໃໝ່ໄດ້ໄໝ? ໂອ້ ວ່າແມ່ ຊິທາສີໃໝ່. ທາສີໃໝ່ນຳມັນອັນນັ້ນລະ ສີຄືວ່າຢາກໂດກໄວແທ້ ສີຂອງປອມຫວາ ເປັນນ້ຳແດດສ່ອງໃນເຮືອນຫັ້ນນະເນາະ. ອັນຂອງອັນສາປີໂຕທາງຫຼັງກະວ່າຂອງແທ້ ສີເຫັນບໍ່ ແດດສ່ອງຈົນ ເປັນນ້ຳແດດສ່ອງເນາະ. ແດດມັນສ່ອງພິລຶກໂພດທາງນີ້ ໄປອັນນັ້ນຊະ ອັນ ໄປຊື້ອັນ ໄປປູກຕົ້ນໄມ້ໃຫຍ່ໃສ່ຊະ ຈັກສອງຕົ້ນ. ໂອ້ຍ ປູກກົກອັນເດີເຊີຫັ້ນກະມັນ ບໍ່ຈະເລີນຫວາ ຕາຍແລ້ວ ປູກກະຕັດ ໃສ່ຝຸ່ນດີໆ ຫົດນ້ຳເຊົ້າແລງ ເຊົ້າແລງຕົວະ. ຫາຕົ້ນຫຍັງວະທີ່ມັນໃຫຍ່ໄວໆ ຮົ່ມດີໆ. ໂອ້ໂຫ ສາຍໄຟເຍີະ ໂພດໂພ ກົກຊຳຊາ. ເອີ ແຕ່ວ່າມັນກະໃກ້ສາຍໄຟເນາະ. ກົກມ່ວງທຳມະຊາດ ມັນໃກ້ສາຍໄຟເດ້ເວີຍ. ກົກມ່ວງທຳມະຊາດ ປູກມັນຈະເຍີະໄວ. ກົກອັນນ່າ ໜຶ່ງກົກມ່ວງ ສອງກົກລຳໄຍ ສາມກົກອັນນັ້ນກະໄດ້ເດ້ ກົກຫຍັງອັນນ່າ ເອີ ນ້ຳນົມກະໄດ້ ປູກເພາະເອົາຮົ່ມມັນ ເອົາໝາກລຳໄຍຊະ ຄັນຊິວ່າປູກນະ ໄປຊື້ເບ້ຍທີ່ມັນໃຫຍ່ໆແດ່ຫັ້ນນະ ໃຫ້ມັນຈຶ່ງບໍ່ຖ້າດົນ ຊື້ເບ້ຍໂຕມັນໃຫຍ່ໆລະ. ຂຸດເປັນເບົາອອກ ລົດຍົກໆມາເລີຍ. ປູກອັນນັ້ນກະບໍ່ໄດ້ດອກ ອັນຕອນປູກອັນນັ້ນກະເຊື້ອຝຸ່ນໄປເສຍຊະ. ນອກລະບຽງເຮົານີ້ນີ້ຫວາ. ອໍ ລາວມັກແຕ່ບ່ອນຫັ້ນເນາະ. ມີຂີ້ດິນເດ້. ມັກແຮງ ມັກບ່ອນນີ້ນີ້ ພຸ້ນນະ. ໄປແຕ່ເຈາະເກາະຢູ່ຫັ້ນ. ມື້ວານນີ້ໄປຫຼິ້ນຂີ້ຊາຍແລ້ວບໍ່ ມືດແລງນະ? ພໍ່ມັນຖາມວ່າເມືອບໍ່ເມືອ ບໍ່ເມືອ ມັນວ່າ. ແກງໝໍ້ປະພັບປະພັບປະພັບມື້ວານນີ້. ອົາໄປຫຼິ້ນຢູ່ຫັ້ນ ເຂົາອັນນັ້ນພໍມີຫັ້ນ. ມອງອັນຊາວຄູນເຂົາຫຼິ້ນມື້ນັ້ນນະວ່າ. ແມ່ນຫວາ? ຊວນກັບບໍ່ກັບ ຊວນກັບບໍ່ກັບ ສຸດທ້າຍຈົນຊິມືດລະ ເອົາ ບໍ່ກັບ ກັບປະໄດ້ຊິ ຍ່າງກັບ. ມັນກະຢູ່ຫັ້ນໄປປະມານ 2 ນາທີ ຫຼຽວໜ້າຫຼຽວຫຼັງບໍ່ເຫັນ ລະກະຍ່າງມານຳເຮົາ. ມັນຢາກລົງທີ່ດິນ. ໃຫ້ແນວນີ້ ເອົາ ມັນກິນຫຍັງຫັ້ນ? ໂອ້ ໂອ້ຍ ກິນຂີ້ດິນບໍ່ໄດ້ເດ້ ບໍ່ໃຫຍ່ເດ້ ອໍໂຕ້. ມັນມີເຫຼັກກໍ ອໍໂຕ້? ບໍ່ມີເນາະ ບໍ່ມີກະຢ່າ ໜ້າຊິຟຸບ ໜ້າຊິຟຸບໃສ່ນີ້. ໄປ ອອກໄປ. ອັນເຂົາຫ້າມເພິ່ນນີ້ ເພິ່ນມັກຂະໜາດເດ້ ອັນເຂົາຫ້າມເພິ່ນນີ້ນະ. ເທື່ອໜ້າບໍ່ອ່ອນມາລະ ເປັນແນວນີ້ນະ. ເບິ່ງສອງເຮືອນນະທຸກຄົນເນາະ ຕຸກອອກງົບໃຫ້ຫຼາຍເຕີບທຸກຄົນເນາະ. ເປັນຈັ່ງໃດກໍໄປເຈີກັນຄລິບໜ້າເດີທຸກຄົນເດີ. ສຳລັບຄລິບນີ້ ບາຍບາຍທຸກຄົນ ຂໍລາອຳລາທຸກຄົນກັບບັນຍາກາດໃຫ້ໄປກ່ອນເດີ.